ຈະມາສະເໜີຕອນວ່າ ຫຼັງຈາກທີ່ແຕ່ງງານແລ້ວເປັນຫຍັງຊົນເຜົ່າອາຂ່າຈຶ່ງບໍ່ນອນນຳກັນເນາະ. ກ່າວທັກທາຍສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຂ່ານ້ອຍເນາະ ແລະນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຂ່າເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ, ພິທີກຳຕ່າງໆ ແລະວິທີຫາຢູ່ຫາກິນຂອງຊົນເຜົ່າອາຂ່າເນາະ ຜ່ານທາງຊ່ອງຢູທູບອາຂ່ານ້ອຍແຊນແນວເນາະ. ວັນນີ້ເຮົາຈະມາສະເໜີຕອນວ່າ ຫຼັງຈາກທີ່ແຕ່ງງານແລ້ວເປັນຫຍັງຊົນເຜົ່າອາຂ່າຈຶ່ງບໍ່ນອນນຳກັນເນາະ. ຄືຂ້ອຍເຄີຍເຮັດຄລິບໄປຄັ້ງໜຶ່ງແລ້ວແຫຼະ ແລ້ວກໍມີຄຳຖາມຈາກຄົນພາຍນອກເຂົ້າມາຫຼາຍໆຄຳຖາມ ແລ້ວກໍມີຂໍ້ສົງໄສຂຶ້ນມາຫຼາຍໆຂໍ້ສົງໄສ. ມື້ນີ້ເຮົາຈຶ່ງຖືໂອກາດນີ້ເນາະ ມາອະທິບາຍແບບລາຍລະອຽດໃຫ້ທຸກຄົນໄດ້ຟັງກັນວ່າ ເຫດຜົນທີ່ຜົວເມຍຂອງຊົນເຜົ່າອາຂ່າໃນເມື່ອກ່ອນເດີ ອັນນີ້ຢ້ຳເນາະ ໃນເມື່ອກ່ອນບໍ່ນອນນຳກັນຍ້ອນຫຍັງເນາະ. ດຽວເຮົາຊິພາທ່ານຜູ້ຊົມໄປເບິ່ງກັນເລີຍ ຕາມມາ. ນີ້ ກ່ອນອື່ນຕ້ອງຊິຍົກເປັນບ້ານຕົວນີ້ເປັນຕົວຢ່າງນະ ເພາະວ່າອັນບ້ານປັດຈຸບັນຂອງຊົນເຜົ່າອາຂ່າເນາະ ຫຼາຍໆບ່ອນມັນກໍມີການປ່ຽນໄປຕາມຍຸກຕາມສະໄໝ. ຄືຕົວນີ້ມັນກໍປ່ຽນໄປແລ້ວແຫຼະ. ຖ້າເປັນຮູບຊົງຂອງບ້ານຊົນເຜົ່າອາຂ່າແທ້ໆ ກໍຈະມີປະຕູເຂົ້າແບບນີ້ເນາະ ປະຕູບ້ານເນາະ ຈະມີສອງບານເດ້ທຸກຄົນ ປະຕູຍິງ ແລ້ວກໍປະຕູຊາຍ ແລ້ວກໍດຽວຊິຂຶ້ນຕົວຢ່າງໃຫ້ເນາະ. ບ້ານກໍປະມານລັກສະນະນີ້ເນາະ ປະມານນີ້ເນາະ. ໂອເຄ ແຕ່ວ່າຕອນນີ້ກໍປ່ຽນໄປແລ້ວ ແຕ່ວ່າຢ່າງໜ້ອຍກໍຍັງມີແບບຮ່ອງຮອຍທີ່ເປັນກິ່ນອາຍຂອງຊົນເຜົ່າອາຂ່າຫຼົງເຫຼືອຢູ່ເນາະ ສຳລັບແບບນີ້ເນາະ. ອັນນີ້ຄືບ້ານຂອງເອື້ອຍເນາະ ຫຼືວ່າພີ່ສາວ. ໂອເຄ ຕາມມາ ຄືເຜື່ອວ່າເອັຟຊີຄົນໄທທີ່ຟັງບໍ່ເຂົ້າໃຈ ດຽວຊິ ບ່ອນໃດທີ່ພາສາລາວກັບພາສາໄທມັນບໍ່ຄືກັນເນາະ ເຮົາກໍຊິພະຍາຍາມສື່ສານເປັນພາສາໄທພ້ອມເດີທຸກຄົນເດີ. ໂອເຄ ເຂົ້າມາເລີຍ. ໂອເຄທຸກຄົນ ຕອນນີ້ເຮົາກໍໄດ້ເຂົ້າມາເຖິງພາຍໃນເຮືອນແລ້ວທຸກຄົນ ແຕ່ວ່າຢ່າງທີ່ເຫັນເນາະ ສະພາບມັນອາດຈະບໍ່ຄ່ອຍສະອາດປານໃດ ແຕ່ວ່າເຮົາຢາກໃຫ້ເນັ້ນເຫັນແບບອັນນັ້ນເນາະ ເລື່ອງວິທີ ພິທີກຳຕ່າງໆ ກ່ຽວກັບອັນຕອນທີ່ຂ້ອຍຈະເລົ່ານີ້ນະ ຄືຢ່າງທີ່ບອກໄປເມື່ອກີ້ເນາະ ຖ້າເປັນຊົນເຜົ່າອາຂ່າແບບດັ້ງເດີມແທ້ໆ ໃນເມື່ອກ່ອນເນາະ ຈະມີປະຕູກໍຈະມີສອງບານ ແລ້ວກໍຈະມີເຕົາໄຟກໍຈະມີສອງບ່ອນເນາະ ຈະມີເຕົາໄຟຍິງ ເຕົາໄຟຊາຍ ແລ້ວກໍແມ້ກະທັ່ງບ່ອນນອນກໍຈະມີຜູ້ຍິງຜູ້ຊາຍ. ກໍເຫດຜົນຕົວນີ້ແຫຼະ ຄືເປັນຫຍັງຄືວ່າຜູ້ຍິງອາຂ່າ ຫຼືວ່າຜົວເມຍຂອງອາຂ່າ ຫຼັງຈາກທີ່ແຕ່ງງານແລ້ວຈຶ່ງບໍ່ນອນນຳກັນ. ໂອເຄ ມາພີ້ເລີຍ. ຄືຖ້າຜູ້ໃດເຄີຍຕິດຕາມຄລິບກ່ອນເນາະ ກໍເຄີຍອະທິບາຍໄປແລ້ວແຫຼະ ແຕ່ວ່າບໍ່ຄ່ອຍລາຍລະອຽດປານໃດ. ຄືຊົນເຜົ່າອາຂ່າຈະແບ່ງຂອງແບບໂຊນຂອງຜູ້ຍິງກັບຜູ້ຊາຍອອກເປັນແບບຊັດເຈນແລ້ວເນາະ ຄືຕົວນີ້ເນາະ. ຖ້າເປັນເມື່ອກ່ອນນະ ອັນນີ້ກໍຈະເປັນບ່ອນນອນຂອງຜູ້ຊາຍນະ ຄືໃນຄວາມໝາຍຂອງບ່ອນນອນຂອງຜູ້ຊາຍຄື ຖ້າເປັນຜູ້ໃດເປັນຜູ້ຊາຍກໍຈະນອນຟາກນີ້ໝົດເນາະ ແຕ່ວ່າບໍ່ໝາຍຄວາມວ່າແບບຊິນອນນຳກັນແບບລວດເລີຍ. ຢ່າງໜ້ອຍກໍເຂົາກໍຈະມີແບບຕູ້ເສື້ອຜ້າແມ່ນຫຍັງ ຫຼືວ່າເອົາ ຈະມີຂອງໃຊ້ຕ່າງໆ ແມ່ນຫຍັງມາກັ້ນໄວ້ເປັນອັນນັ້ນເນາະ. ຖ້າຜູ້ໃດບ້ານໃຜມີຖານະດີກໍດີໄປ ເຂົາກໍຈະແບ່ງກັ້ນຫ້ອງໄວ້ເລັກໆ ແຕ່ວ່າສ່ວນຫຼາຍເນາະ ໃນເມື່ອກ່ອນກະບໍ່ມີຜູ້ໃດແບບມີຖານະແມ່ນຫຍັງປານໃດດອກ. ເທົ່າທີ່ຂ້ອຍຈຳໄດ້ມາເນາະ ຄືວ່ານອນລວດກັນເລີຍເນາະ ແຕ່ວ່າຢ່າງໜ້ອຍກໍມີແບບ ມີຂອງແມ່ນຫຍັງມາກັ້ນໄວ້ບໍ່ ຢ່າງທີ່ແບບຕູ້ເສື້ອຜ້າທີ່ເຂົາສານດ້ວຍອັນໄມ້ໄຜ່ອັນເນາະ ຂອງຊົນເຜົ່າອາຂ່າ ຫຼືວ່າຮີບເນາະ ຮີບແມ່ນຫຍັງເນາະ ຂອງຊົນເຜົ່າອາຂ່າກໍມາກັ້ນໆ ແລ້ວກໍແບ່ງໄວ້ເນາະ. ແລ້ວກໍຜູ້ຍິງກໍຈະນອນອີກຟາກໜຶ່ງ ແລ້ວກໍຜູ້ຊາຍກໍ ບໍ່ວ່າເຈົ້າແຕ່ງງານຫຼືບໍ່ແຕ່ງງານກໍ ເຂົາຈະນອນນຳກັນລວດໝົດເລີຍ. ອັນນີ້ສິ່ງທີ່ຂ້ອຍກຳລັງເລົ່າຢູ່ເນາະ ຂ້ອຍກຳລັງເລົ່າເລື່ອງທີ່ອະດີດຂອງຊົນເຜົ່າອາຂ່າມັນເປັນແບບນີ້ເນາະ. ມີເດັກລຸ້ນໃໝ່ທີ່ເກີດຂຶ້ນໃໝ່ຍັງບໍ່ຮູ້ອີໂໜອີເໜແມ່ນຫຍັງເນາະ ໂດຍສະເພາະຊົນເຜົ່າອາຂ່າເຮົານີ້ແຫຼະ ລຸ້ນຫຼັງທີ່ເກີດໃໝ່ຍັງບໍ່ຮູ້ຫຍັງກໍມາຄອມເມັນວ່າແບບນີ້ແບບນັ້ນນະ ມັນໃຫ້ພວກນ້ອງໄປສຶກສາກ່ອນແລ້ວຈຶ່ງຄ່ອຍຄອມເມັນເນາະ. ໂອເຄ ຕອນນີ້ອັນນີ້ກໍຈະເປັນຝ່າຍຜູ້ຊາຍທີ່ເຂົາຈະນອນເນາະ. ກໍສົມມຸດວ່າຂ້ອຍໄປເອົາເມຍມານະຊີ້ນະ ໄປເອົາເມຍໄປແຕ່ງງານແລ້ວ ເອົາເມຍມາກໍເຂົາບໍ່ໄດ້ນອນນຳກັນເດ້ ໃນເມື່ອກ່ອນເດີ ດຽວນີ້ຢ້ຳເນາະ ໃນເມື່ອກ່ອນ ເຂົາກໍຈະນອນ ສົມມຸດວ່ານີ້ ສົມມຸດເນາະ ຂ້ອຍໄປເອົາເມຍມາຊີ້ນະ ເອົາເມຍມາ ເຂົາກໍ ອັນນີ້ກໍຈະເປັນອັນນັ້ນເນາະ ຈະເປັນບ່ອນນອນອັນຂອງຜູ້ຍິງໃນເມື່ອກ່ອນເດີ ແຕ່ວ່າອັນນີ້ ສຳລັບຕົວນີ້ເຂົາກໍເອົາປະໄວ້ແບບຂອງແມ່ນຫຍັງຕ່າງໆ ເຫັນບໍ່ ປະມານນີ້ເນາະທຸກຄົນເນາະ. ແຕ່ວ່າຖ້າເປັນເມື່ອກ່ອນຫັ້ນນະ ຖ້າເປັນເມື່ອກ່ອນ ອັນນີ້ກໍຈະເປັນບ່ອນນອນຂອງຜູ້ຍິງ ກໍສົມມຸດວ່າຖ້າມີແມ່ ມີນ້ອງສາວ ມີແມ່ນຫຍັງ ເຂົາກໍຈະນອນທາງຟາກນີ້ ແຕ່ວ່າບໍ່ໝາຍຄວາມວ່າເຂົາຊິນອນລວດກັນແບບນີ້ເລີຍເນາະ. ຫຼາຍຄົນເຂົ້າໃຈຜິດກັນ ບໍ່ໄດ້ນອນກັນລວດແບບນີ້ເນາະ. ອັນເຂົາຈະມີກັ້ນນະ ຈະມີກັ້ນອັນແບບຢ່າງທີ່ບອກໄປເນາະ ຈະມີຕູ້ເສື້ອຜ້າແມ່ນຫຍັງບໍ່ ໄມ້ຮີບແມ່ນຫຍັງບໍ່ ທີ່ເຂົາເຮັດຈາກໄມ້ໄຜ່ແມ່ນຫຍັງເນາະ ມາກັ້ນໆໆໄວ້ນະ ເມື່ອກ່ອນເນາະ ມາບັງໄວ້ຢ່າງນີ້ ແລ້ວກະ ກໍລະນີວ່າເນາະ ຢ່າງທີ່ບອກໄປເນາະ ຈະມີແມ່ ຈະມີນ້ອງຊາຍ ນ້ອງສາວ ພີ່ສາວ ແມ່ນຫຍັງກໍແລ້ວແຕ່ເນາະ ຖ້າກໍລະນີຂ້ອຍເອົາເມຍມາ ຂ້ອຍກໍຈະນອນຟາກນີ້ແຫຼະເນາະ. ແຕ່ວ່າຖ້າຜູ້ໃດໂຊກດີໄປ ບ້ານໃຜໃຫຍ່ນະ ບ້ານໃຜໃຫຍ່ໜ້ອຍໜຶ່ງ ເຂົາກໍຈະເຮັດຕຽງແມ່ນຫຍັງຢູ່ຟາກບ່ອນໃດບ່ອນໜຶ່ງໃຫ້ ອັນນີ້ກໍເປັນຂໍ້ໂຊກດີໄປ. ແຕ່ວ່າຫຼາຍໆຄອບຄົວເຊື່ອວ່າເນາະ ໃນເມື່ອກ່ອນມັນບໍ່ມີດອກ ມັນກໍເປັນແບບຢ່າງທີ່ຂ້ອຍບອກນັ້ນແຫຼະເນາະ. ແລ້ວກໍມີຄົນສົງໄສແມ່ນບໍ່ວ່າເປັນຫຍັງ ຄືເວລາຈະມີແມ່ນຫຍັງກັນແລ້ວເຮັດແນວໃດເນາະ. ອັນນີ້ເມື່ອກີ້ເຮົາເລົ່າຮອດໃສແລ້ວ ສົມມຸດວ່າອັນຜູ້ຊາຍຊິມາມີແມ່ນຫຍັງກັນກັບເມຍຕົວເອງຫັ້ນນະ ເຮັດແນວໃດຈັ່ງໃດເນາະ. ຄືກໍລະນີວ່າມີ ສົມມຸດວ່າຄອບຄົວຂ້ອຍມີສອງຄົນ ມີພໍ່ ມີຂ້ອຍ ແລ້ວກໍມີນ້ອງຊາຍພ້ອມນະ ຕ່າງຄົນຕ່າງມີເມຍແລ້ວ ຍັງບໍ່ທັນອອກເຮືອນ. ແຕ່ວ່າໂດຍທົ່ວໄປແລ້ວ ຊົນເຜົ່າອາຂ່າ ຫຼັງຈາກທີ່ແຕ່ງງານແລ້ວເນາະ ໄດ້ປີໜຶ່ງເນາະ ຫຼັງຈາກທີ່ຕີເຂົ້າຕີນ້ຳໄດ້ ເອົາງ່າຍໆຊະ ຄືເກັບກ່ຽວເຂົ້າກ່ຽວນ້ຳໄດ້ລະດູໜຶ່ງແລ້ວກໍ ເຂົາກໍ ຖ້າເປັນນ້ອງຊາຍຫຼ້າເນາະ ສ່ວນຫຼາຍຊົນເຜົ່າອາຂ່າ ນ້ອງຊາຍຫຼ້າຈະໄດ້ອອກເຮືອນເນາະ ອອກເຮືອນໄປກໍໂຊກດີໄປເນາະ. ແຕ່ວ່າຖ້າກໍລະນີວ່າຍັງບໍ່ທັນອອກໄປ ຍັງມີຄົນທີ່ມີຄອບຄົວແລ້ວສາມຄົນ ຄືຂ້ອຍ ຄືມີນ້ອງຊາຍ ມີພໍ່ຊີ້ນະ ກ່ອນຊິມາມີແມ່ນຫຍັງກັນເນາະ ເຂົາກໍຈະເອົາຕົວນີ້ ນີ້ຄືເອີ້ນຫຍັງເນາະ ໂຕເຂົາໃສ່ປາແມ່ນຫຍັງຂອງຜູ້ຍິງອາຂ່າເນາະ ເຂົາກໍຈະມາຫ້ອຍໄວ້. ອັນນີ້ຂໍຢ້ຳເນາະ ໃນເມື່ອກ່ອນເນາະ ຖ້າຜູ້ໃດຊົນເຜົ່າອາຂ່າ ຫຼືວ່າລູກຫຼານອາຂ່າລຸ້ນຫຼັງຍັງບໍ່ເຊື່ອຕົວນີ້ເນາະ ລອງໃຫ້ໄປຖາມລຸ້ນປູ່ລຸ້ນຍ່າພວກເຈົ້າເບິ່ງເດີທຸກຄົນເດີ. ເຂົາຈະຫ້ອຍໄວ້ແບບນີ້ເນາະ ແລ້ວກໍຍ້ອນວ່າໃນເມື່ອກ່ອນເນາະ ຄືເຈົ້າຮູ້ວ່າຫ້ອຍຕົວນີ້ໄວ້ ເຈົ້າຮູ້ວ່າມີຄົນເຂົ້າໄປແລ້ວຫັ້ນນະ ມີຄົນເຂົ້າໄປແລ້ວ ເຂົາຈະຮູ້ເນາະ. ແຕ່ວ່າຍ້ອນວ່າໃນເມື່ອກ່ອນຕາມເຂົາເລົ່າກັນ ເລົ່າຂານກັນມາເນາະ ຄືຂ້ອຍກໍຜູ້ໜຶ່ງເປັນແບບນັກປະຫວັດສາດສະໝັກຫຼິ້ນຂອງຊົນເຜົ່າອາຂ່າຜູ້ໜຶ່ງເນາະ ທີ່ຂ້ອຍພະຍາຍາມລົງເລິກ ແລະວ່າຮຽນຮູ້ກ່ຽວກັບຊົນເຜົ່າອາຂ່າຫຼາຍພໍສົມຄວນເນາະ ເຖິງວ່າບໍ່ໄດ້ເທົ່າ ແຕ່ວ່າຂ້ອຍກໍສຶກສາຫຼາຍພໍສົມຄວນສຳລັບຂອງຊົນເຜົ່າອາຂ່ານະ. ຍ້ອນວ່າໃນເມື່ອກ່ອນເນາະ ຍ້ອນບໍ່ມີໄຟຟ້າ ບໍ່ມີໄຟສາຍເດ້ ເວລາຊິມາກໍງົມໆ ແລ້ວກະມັນຈະມີຕາງແບບນີ້ ຊົນເຜົ່າອາຂ່ານະ ຈະມີຕາງແບບນີ້ ກໍກໍລະນີບັງເອີນເນາະ ເຂົາເອົາຕັ້ງໄວ້ຕາມພື້ນດິນແບບນີ້ນະ ເຂົາຈະມາແຕະກໍລົ້ມເດ້ທຸກຄົນ. ແລ້ວກໍບໍ່ຮູ້ວ່າມັນຕອນຈັກຮ້ອຍປີຜ່ານມາແລ້ວເນາະ ຍ້ອນບັນຫາໂຕນີ້ ເຂົາກໍເລີຍວ່າປ່ຽນເນາະ ເຂົາບໍ່ໄດ້ໃຊ້ໂຕນີ້ ແລ້ວກະອັນເຂົາຈຶ່ງແຍກມາເນາະ ຄືເຂົາຈຶ່ງແຍກເປັນຫ້ອງເປັນຫ້ອງໃຫ້ນະ ຫຼັງໆມາເນາະ. ໂອເຄ ແລ້ວກໍຫຼາຍຄົນສົງໄສວ່າ ມັນຊິບໍ່ຫຼົງກັນຫວາເນາະ ມັນບໍ່ມີທາງຫຼົງຢູ່ແລ້ວນະທຸກຄົນເນາະ. ຢ່າງທີ່ບອກໄປເນາະ ເຂົາຈະມີພວກເຄື່ອງຂອງ ຈະມີເຄື່ອງຂອງເສື້ອຜ້າຫຍັງກັ້ນໄວ້ລະຫວ່າງອັນນີ້ເນາະ ແຕ່ວ່າບໍ່ໄດ້ແບ່ງເປັນຫ້ອງແບບເປັນຝາແບບນີ້ດອກ. ຢ່າງທີ່ບອກໄປ ຖ້າບ້ານໃຜມີຖານະດີ ຫຼືວ່າມີກຳລັງພໍ ເຂົາກໍຈະເຮັດໃຫ້ ກໍໂຊກດີໄປເນາະ ແບບນີ້ໃຫ້ເນາະ ຈະເອົາຕູ້ເສື້ອຜ້າ ເຄື່ອງຂອງມີຫຍັງຂອງໃຊ້ຂອງເຂົານີ້ແຫຼະ ມາກັ້ນໆໄວ້ເນາະ. ແລ້ວກໍຊິບໍ່ອາຍກັນຫວາເນາະ ມັນຊິວ່າຈັ່ງໃດວະເນາະ ມັນກໍມັນເປັນທຳມະຊາດຢູ່ແລ້ວນະທຸກຄົນເນາະ. ເວລາເຖິງວ່າຈະເປັນເຮືອນກໍ່ເຮືອນແມ່ນຫຍັງ ເຂົາກໍຮູ້ຢູ່ແລ້ວທຸກຄົນເນາະ. ຖ້າວ່າເລື່ອງອາຍ ມັນກໍເປັນເລື່ອງທຳມະຊາດເດ້ທຸກຄົນ ນີ້ເນາະ ມັນເຂົາຈະກັ້ນແບບນີ້ຫັ້ນນະ. ມາເລົ່າຕໍ່ເນາະ ຢ່າງທີ່ບອກໄປເມື່ອກີ້ເນາະ ແລ້ວກໍອັນນີ້ແຫຼະເນາະ ແລ້ວກໍຫຼາຍຄົນສົງໄສວ່າ ເວລາກໍລະນີວ່າມີລູກສາວ ແລ້ວກໍຄືໂດຍທົ່ວໄປແລ້ວຊົນເຜົ່າອາຂ່າເນາະ ລູກເຂີຍບໍ່ມີສິດມາຢູ່ເຮືອນພໍ່ຕາແນ່ນອນເນາະ ແບບສ່ວນຫຼາຍກໍເປັນຜູ້ຍິງ ຝ່າຍຜູ້ຍິງຈະອອກໄປນະທຸກຄົນເນາະ. ຄືສົມມຸດຂ້ອຍເອົາເມຍຊີ້ນະ ໃນເມື່ອກ່ອນເດີທຸກຄົນເດີ ດຽວນີ້ມັນກໍປ່ຽນໄປໝົດແລ້ວແຫຼະ. ຂ້ອຍເອົາເມຍນີ້ ຂ້ອຍບໍ່ມີທາງເລີຍຊິໄປຢູ່ບ້ານຂອງຜູ້ຍິງ ບໍ່ມີທາງເນາະ ຊົນເຜົ່າອາຂ່າເນາະ ໃນເມື່ອກ່ອນເນາະ ແຕ່ວ່າປັດຈຸບັນກະບໍ່ຖືແລ້ວເນາະ. ໂອເຄ ອັນນີ້ກໍອີກກໍລະນີໜຶ່ງເນາະ ແລ້ວກໍຫຼັງຈາກນີ້ແລ້ວກໍຜ່ານມາຈັກຮ້ອຍປີບໍ່ຮູ້ເນາະ ມີຊົນເຜົ່າອາຂ່າບາງກຸ່ມເນາະ ໂດຍສະເພາະຖ້າເວົ້າຢູ່ລາວກໍຈະເປັນພວກຢູ່ຫຼວງນ້ຳທາບໍ ແລ້ວກະຄົນຖ້າຈະເວົ້າທາງອັນພີ່ນ້ອງຝັ່ງໄທກໍຈະໜ້າຈະຢູ່ແຖວຊຽງລາຍ ຊຽງໃໝ່ ຫຼືວ່າອີກສ່ວນໜຶ່ງຂອງຊຽງຕຸງເນາະ ບາງອາຂ່າເນາະ ບາງແຊງນະ ເຂົາກໍ ຫຼັງຈາກທີ່ແຕ່ງງານແລ້ວເນາະ ເຂົາກໍຈະເຮັດເຮືອນຫໍໃຫ້ຢູ່ນອກບ້ານ ປະມານສ່ຳເລົ້າເຂົ້າເນາະ ສ່ຳເລົ້າເຂົ້າ ດຽວຊິຖ່າຍໃຫ້ ຊິໃຫ້ຂຶ້ນໃຫ້ເນາະ ປະມານສ່ຳນີ້ເນາະ ຕັ້ງໃກ້ເຮືອນພໍ່ແມ່ເນາະ. ອັນນີ້ນີ້ຫາກໍມາມີຕອນຫຼັງໆ ບໍ່ຮູ້ວ່າໃນເມື່ອກ່ອນແທ້ໆເນາະ ຈະເປັນແບບທີ່ຂ້ອຍເລົ່າກັນມາໝົດເນາະ ແຕ່ວ່າບໍ່ຮູ້ວ່າຜ່ານມາຈັກຮ້ອຍປີ ມັນຈຶ່ງມີແບບເຮືອນຫໍໃຫ້ເຂົາເນາະ ເຮືອນຫໍໃຫ້ແບບໃກ້ໆເຮືອນພໍ່ແມ່ນະ ແບບປະມານໜຶ່ງ ແບບເວລາກໍລະນີໄປນອນຕອນກາງຄືນຊື່ໆ ແຕ່ວ່າເລື່ອງຢູ່ເລື່ອງກິນເລື່ອງແມ່ນຫຍັງກໍມາໃສ່ຢູ່ໃນບ້ານໃຫຍ່ປົກກະຕິເນາະ. ຫຼັງຈາກເທີ ກ່ອນທີ່ຈະອອກບ້ານເນາະ ກ່ອນທີ່ຈະຍ້າຍອອກໄປຢູ່ຕັ້ງເຮືອນເອງຫັ້ນນະທຸກຄົນເນາະ ເຂົາຈະເຮັດເຮືອນຫໍໃຫ້ເນາະ. ຢ່າງທີ່ບອກໄປ ຖ້າເປັນພີ່ນ້ອງຝັ່ງລາວກໍຈະຢູ່ ໜ້າຈະ ພວກຢູ່ຫຼວງນ້ຳທາ ອາຂ່າຫຼວງນ້ຳທາ ບໍ່ແກ້ວບໍເນາະ ເຮັດເນາະ ພວກເຄີຍເຫັນເນາະ ແລ້ວກໍເຄີຍສຶກສາມາເນາະ ເຂົາຈະເຮັດເຮືອນຫໍໃຫ້ໃກ້ໆເຮືອນພໍ່ແມ່ເນາະ ເປັນຕູບ ເວົ້າງ່າຍໆ ເປັນຕູບພໍນອນໄດ້ເນາະ ສອງຄົນນອນໄດ້ນະ ປະມານນີ້. ແຕ່ວ່າກ່ອນຊິມາຮອດຂັ້ນອັນມີເຮືອນຫໍນະ ຕ້ອງຍ້ອນກັບໄປປະມານຈັກຮ້ອຍປີບໍ່ຈັກເນາະ ມັນກໍຈະເປັນແບບດຽວກັນໝົດເນາະ ຊົນເຜົ່າອາຂ່າ ມັນບໍ່ຕ່າງກັນ ຄືກັນໝົດເລີຍທຸກຄົນ. ໂອເຄທຸກຄົນ ຕອນນີ້ເຮົາມາເລົ່າຕໍ່ເນາະ ແລະ ຄືຄຳຖາມທີ່ສຳຄັນຄື ແລ້ວເປັນຫຍັງຊົນເຜົ່າອາຂ່າ ຜົວເມຍຂອງຊົນເຜົ່າອາຂ່າ ຫຼັງຈາກທີ່ແຕ່ງງານແລ້ວຈຶ່ງບໍ່ນອນນຳກັນເນາະ? ອັນນີ້ຄືເປັນຄຳຖາມຍອດຮິດທີ່ເຄີຍຖາມເຂົ້າມາ ແຕ່ວ່າຂ້ອຍບໍ່ຄ່ອຍໄດ້ຕອບເນາະ ເພາະວ່າມັນຫຼາຍພໍສົມຄວນເນາະ. ຄືເຫດຜົນຫຼັກໆຂອງຊົນເຜົ່າອາຂ່າທີ່ຜົວເມຍບໍ່ນອນນຳກັນ ອັນນີ້ຂໍຢ້ຳເນາະ ຂໍຢ້ຳວ່າເປັນເລື່ອງໃນອະດີດ ໃນເມື່ອກ່ອນເນາະ ປັດຈຸບັນເຂົາກໍນອນນຳກັນຄືຄົນທົ່ວໆໄປນີ້ແຫຼະທຸກຄົນ. ເຫດຜົນທີ່ບໍ່ນອນນຳກັນຄື ຟັງອັນ ແມ່ນຫຍັງເກາະ ບ່ອນນອນຂອງຝ່າຍຍິງນະ ຈະມີຂອງສິ່ງສັກສິດຢູ່ໃນບ້ານຂອງຊົນເຜົ່າອາຂ່າເນາະ ຊົນເຜົ່າອາຂ່າເອີ້ນວ່າປາເລາະເນາະ ເຂົາຈະຫ້ອຍໄວ້ທາງອັນບ່ອນນອນຂອງອັນຜູ້ຍິງນະ ຄືຈະລັກສະນະແບບນີ້ເນາະ ຖ່າຍມາ ຄືຜູ້ຍິງນອນຕາມນີ້ ເຂົາຈະຫ້ອຍໂຕສິ່ງສັກສິດຂອງ ມັນສັກສິດຫຼາຍສຳລັບຊົນເຜົ່າອາຂ່າເນາະ ເຂົາຈະຫ້ອຍໄວ້ບ່ອນນີ້ເດ້ ເວລາຜົວເມຍຊິມານອນນຳກັນ ມັນກໍບໍ່ດີ ເຮົາຖືວ່າມັນເປັນເລື່ອງທີ່ບໍ່ດີນະ ເຮົາຈະໄປເປັນການໄປລ່ວງລະເມີດຂອງແບບສິ່ງສັກສິດຢູ່ໃນບ້ານນະ ເຂົາເອີ້ນວ່າ ພາສາອາຂ່າເອີ້ນວ່າປາເລາະເນາະ ປາເລາະເນາະ ເປັນຂອງສິ່ງສັກສິດທີ່ເຮົາບູຊາຂຶ້ນມາ ແລ້ວກະຕ້ອງໄດ້ບູຊາທຸກປີ ເວລາກໍລະນີວ່າມີບຸນກິນຈຽງ ເທດສະການຕ່າງໆ ແມ່ນຫຍັງກໍຕ້ອງໃຫ້ ອັນນີ້ເນາະ ຂອງສິ່ງສັກສິດບູຊາ ອັນນີ້ກ່ອນເຮົາຈຶ່ງໄດ້ກິນຕາມຫຼັງນະ ບໍ່ວ່າເລື່ອງແມ່ນຫຍັງກໍແລ້ວແຕ່ນະ ເພາະວ່າກໍລະນີວ່າມີບຸນກິນຈຽງ ເທດສະການແມ່ນຫຍັງຕ່າງໆ ພາຍໃນປີເນາະ ຕ້ອງໄດ້ເຮັດເນາະ. ຍ້ອນເຫດຜົນຕົວນີ້ ເຂົາຈຶ່ງບໍ່ນອນນຳກັນເນາະ ໃນເມື່ອກ່ອນເດີ ຂໍຢ້ຳ ໃນເມື່ອກ່ອນເນາະ. ແລະນີ້ຄືເລື່ອງລາວຂອງຊົນເຜົ່າອາຂ່າ ຄືຫຼາຍໆຄຳຖາມທີ່ຖາມເຂົ້າມາເນາະ ອັນນີ້ແຫຼະຄືຄຳຕອບນະ ຄືເຫດຜົນທີ່ບໍ່ນອນນຳກັນກໍຍ້ອນໂຕທີ່ຂ້ອຍເວົ້າໄປເມື່ອກີ້ນີ້ເນາະ. ໂອເຄ ອັນນີ້ກໍເປັນການແຊປະສົບການຂອງພິທີກຳຕ່າງໆຂອງຊົນເຜົ່າອາຂ່າທີ່ຄົນພາຍນອກບໍ່ຮູ້ເນາະ. ຫວັງວ່າວິດີໂອຕົວນີ້ໜ້າຈະຊັດເຈນດີເນາະ ແລ້ວກໍຜູ້ໃດ ສຳລັບນ້ອງໆຊົນເຜົ່າອາຂ່າເນາະ ທີ່ລຸ້ນຫຼັງທີ່ບໍ່ຮູ້ກ່ຽວກັບຄວາມເປັນໄປເປັນມາຂອງຊົນເຜົ່າຕົວເອງເນາະ ຢ່າລືມເນາະ ໄປສຶກສາຮຽນຮູ້ເນາະ ເພາະວ່າຊົນເຜົ່າອາຂ່າເປັນຊົນເຜົ່າສ່ວນນ້ອຍໆໜຶ່ງໃນໂລກເນາະ ໂອກາດທີ່ຊິຖືກອັນວັດທະນະທຳອື່ນກືນກິນນີ້ມັນງ່າຍນິດດຽວເນາະ ຖ້າເຮົາບໍ່ຮູ້ຈັກຮັກສາເນາະ. ຄືຫຼາຍໆຢ່າງທີ່ເປັນແບບການເຊື່ອຖືແບບງົມງາຍກໍເຮົາບໍ່ວ່າກັນເນາະ ອັນນັ້ນຖິ້ມໄປ ແຕ່ວ່າອັນໃດທີ່ແບບປະເພນີອັນງົດງາມກໍຄວນຮັກສາໄວ້ເນາະ. ຄືຂ້ອຍຜູ້ໜຶ່ງນະ ພະຍາຍາມທີ່ຈະອອກຈາກສິ່ງທີ່ເຮົາເປັນເນາະ ເຮົາເພາະວ່າຮູ້ສຶກວ່າເວລາມີໝູ່ມີເພື່ອນມາຢາມກໍຄືເປັນແມ່ນຫຍັງ ຄືວັດທະນະທຳຂອງເຮົາຄືວ່າແປກໝູ່ແທ້ເນາະ ອາຍໝູ່ເນາະ ໃນເມື່ອກ່ອນເນາະ. ແຕ່ວ່າ ນະຕອນນີ້ເນາະ ພໍເຮົາໃຫຍ່ຂຶ້ນ ເຮົາກັບມາພູມໃຈວ່າ ສິ່ງທີ່ເຮົາມີນີ້ມັນງົດງາມເນາະ ເປັນບໍ່ຄືໃຜ ບໍ່ເໝືອນໃຜ ອັນນີ້ຄືເປັນຂອງຕົວເອງເນາະ ໜຶ່ງດຽວໃນໂລກ ນີ້ຄືຊົນເຜົ່າອາຂ່າເນາະ. ໂອເຄ ຖ້າໃຜມັກຄລິບແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຂ່ານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຂ່ານ້ອຍ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.